ສະບາຍດີອ້າຍບຸນລອດ. ຈ້າໂທ້ ພີ່ນ້ອງເອີຍ. ສະບາຍດີສາວລີ. ສະບາຍດີສາວຕິກ. ໂທ້ ພີ່ນ້ອງເອີຍເນາະ. ມື້ນີ້ພວກເຮົາກໍໄດ້ເດີນທາງມາຮອດໃສເກາະ ຫຼວງພະບາງເນາະ ພີ່ນ້ອງເອີຍ. ໄປ ບາດນີ້ ຫຼັງຈາກອອກຈາກນະຄອນຫຼວງວຽງຈັນ ໄຊຍະບູລີ ພີ່ນ້ອງ. ໂອ້ ພີ່ນ້ອງ ຢ່າ ຢູ່ພີ້ກໍເຮັດຄັກເນາະ. ບ່ອນເກີບເຮົາຊຸບມາແລ້ວໄວ້ຢູ່ນອກເນາະ. ແລ້ວເກີບອັນເຮົາມາໃນນີ້ ເພິ່ນກໍໃຫ້ເຮົາຖືເກີບຜູ້ລະອັນຜູ້ລະອັນເນາະ. ມື້ລະລ້າງດີໆ ແລ້ວກໍລົງມາເອົາໄວ້ບ່ອນເກົ່າ ແລ້ວກໍອອກໄປນອກໄປຖືເກີບຕົວນັ້ນເດີ. ໄປ ອ້າຍບຸນລອດ ໄປ ຂຶ້ນໄປ ພີ່ນ້ອງເອີຍ ຫ້ອງເບີ 11. ໄປ ອ້າຍບຸນລອດ ລຸກຂຶ້ນໄປ. ລືມຂ້ອຍເດີ. ອຸ້ຍ ໄດ້ລົດຂ້ອຍໄດ້ລູກ. ອູ້ ຫ້ອງເບີທີ່ ນີ້ພີ່ນ້ອງເອີຍ ເບີ 11 ກັບເບີ 13. ບ່າວບຸນນຳຈະຢູ່ຫ້ອງເບີໃດເນາະ? ເບິ່ງ ດຽວອີ່ພໍ່ເບິ່ງອັນແຈກກັນເດີ. ເດີ ໂອ້ຍ ສາວລີກະທ້ອງໃຫຍ່ແລ້ວພີ່ນ້ອງເອີຍ. ອັນນີ້ເບີ 13 ເບີ 11 ຢູ່ນີ້. ບ່າວບຸນນຳຕ້ອງເອົາເບີ 13 ເລກ 3 ເພາະບ່າວບຸນນຳມັກເລກ 3 ນີ້. ອັນນີ້ຫ້ອງບ່າວບຸນນຳພີ່ນ້ອງເອີຍ. ອັນນີ້ຫ້ອງອີ່ພໍ່ລູກ. ຮະ ພີ້ ຫ້ອງພໍ່ລູກຢູ່ພີ້. ຢູ່ມໍ່ໆ ຢ່າເອີ້ນສະອາດເດີ. ນີ້ ອັນນີ້ຫ້ອງ 11 ພີ່ນ້ອງເອີຍ. ເຮີ້ຍ ບຸນລອດລູກ ບຸນລອດນອນອີ່ພໍ່ບໍ່ ບຸນລອດນະ? ເປີດຫ້ອງໃຫ້ກ່ອນເດີ. ນີ້ ເຢ ເຢ ເຢ. ໂອ້ ນອນສອງຕຽງເລີຍ. ສະໜຸກຫຼິ້ນ. ເບິ່ງ ຊິອັນ ເປີດແອໃຫ້ກ່ອນ. ເອົາເຄື່ອງເຂົ້າເລີຍ. ອັນນີ້ຫ້ອງນ້ອງ ເອົາເຄື່ອງມາເລີຍ. ແລ້ວສູບຢານີ້ໄປສູບຢູ່ຫ້ອງນ້ຳເດີ. ນີ້ ສູບຢູ່ໃນນີ້. ໃຫ້ຊິເປີດອັນໃຫ້. ໂອເຄ ນີ້ເຢັນລະພີ່ນ້ອງເອີຍ. ອັນລ້າງຕີນດີໆເດີ ຢ້ານເປື້ອນບ່ອນຫັ້ນເດີ. ແລ້ວພັດລົມນີ້ເປີດບໍ່? ເປີດແຕ່ ແອນີ້ບໍ່ເປີດ. ວ່າ ວ່າມັນເຢັນໂພດ. ເພິ່ນບໍ່ໃຫ້ເປີດແອ. ດຽວບ່າວນຳຈະ ຮະ ຄືເປີດອັນນີ້ບໍ່ໄດ້. ດູດອາກາດ. ອ້າໂທ້ ບໍ່ໄດ້ອາກາດນີ້ ຄິວກຸບແລ້ວຈຸນີ້ນະ. ເບິ່ງ ໂອ້ ມັນດູດພີ້ແລ້ວຊັ້ນ. ເບິ່ງ ອັນນີ້ໝົດໄຟເນາະ. ເປີດແຕ່ພັດລົມແມ່ນບໍ່? ເນາະ. ໄປເບິ່ງຢູ່ຂອງລູກ ເປີດເປັນບໍ່? ບໍ່ ເປີດແຕ່ແອນີ້ກໍໄດ້ແລ້ວນະ ມັນເຢັນ. ເຮົາເສຍເງິນແພງແລ້ວເນາະ. ນີ້ ບັດມາເຢັນເອງ ນີ້ ເລີ່ມເຢັນມາແລ້ວເດ້. ສ່ຳນີ້ກໍໄດ້ລະ. ແລ້ວກໍໂຮມໆ ແລ້ວຜູ້ໃດຊິນອນທາງນີ້ກໍນອນເດີ. ອັນນີ້ ໂອ້ຍ ຜູ້ໃດໂທມາເນາະ. ອາບນ້ຳອາບໃນເປັນແລ້ວໝົດແລ້ວເນາະ. ນີ້ ບໍ່ໄດ້ຊັກ. ເອົາຊັກ ມື້ອື່ນເຮົາໄປຊື້ຕົວໃໝ່. ລູກ ຢ່າຟ້າວຂຶ້ນລູກ ໄປລ້າງຕີນກ່ອນລູກ. ອັນລົດເອົາໄວ້ລຸ່ມລູກ ເອົາໄວ້ລຸ່ມ. ໄປລ້າງຕີນກ່ອນລູກມາ. ໄປລູກ ໄປລ້າງຕີນໄປ. ໄປລ້າງຕີນ. ສາວລີຊິນອນບ່ອນໃດ? ນ້ອງນອນນີ້. ໂອເຄ ອັນນີ້ຕິດກັບນີ້ນອນນີ້. ພີ່ນ້ອງເອີຍເນາະ ພໍ່ຈະໄດ້ດູແລຄວາມສະອາດໃຫ້ເຂົາເຈົ້າກ່ອນເນາະ. ແນ່ ອັນນີ້ນີ້ລັອກໃນນີ້ເດີ ລັອກໃນນີ້. ໂອ້ ພີ່ນ້ອງ ກ້ອນກໍສຸດຍອດເລີຍນີ້ ກ້ອນແບບນີ້ເລີຍ. ອັນນີ້ບໍ່ໄຂ້ເດີ ມີແຕ່ເວລາພວກນ້ອງນອນແລ້ວ ບີບຕົວນີ້ເດີ. ຜູ້ຢູ່ທາງນອກມັນຈະໄຂ້ບໍ່ໄດ້ເດີ. ຄັນບີບຕົວນີ້ຢ້ານພວກນ້ອງໄຂ້ບໍ່ໄດ້. ອັນນີ້ບໍ່ກວນ ກວນແຕ່ຕົວນີ້ເດີ. ກວນຕົວນີ້ແມ່ນ ຄັນວ່າເຫັນບໍ່ ເຊັ່ນນີ້ນີ້ ເຂົາຢູ່ນອກໄຂ້ໄດ້. ແລ້ວຄັນພວກນ້ອງ ໂອ້ ພວກນ້ອງຊິນອນແລ້ວກໍບີບໃຫ້ມັນສັ່ນເຊັ່ນນີ້ເດີ. ນີ້ ເອົາ ລອງບີບໃຫ້ເບິ່ງດູ. ສ່ຳນີ້ແຫຼະ. ຄັນສົມມຸດວ່າ ອ້າຍວ່າ ເປັນເຊັ່ນນີ້ເນາະ ອ້າຍວ່າ ໄປ ລຸກ ເຮົາກໍ ນ້ອງກໍໄຂ້ ໄຂ້ນີ້ ເອົາ ລອງໄຂ້ດູ ໄຂ້ ແລ້ວກໍດຶງມາຕຶ້ມ ບໍ່ ບິດຕຶ້ມ ບິດອອກຕຶ້ມ. ນີ້ ນີ້ ແນ່ ແນ່ ຄັນເປັນເຊັ່ນນີ້ນີ້ ນ້ອງເຮັດເຊັ່ນນີ້ ບໍ່ ນ້ອງຕ້ອງຍູ້ຈ້ຳກ່ອນ ໂອ້ ແນ່ ຄັນເປັນຊະນິດສັ້ນໆ ຊະນິດຢູ່ນອກນີ້ໄຂ້ບໍ່ໄດ້ເລີຍ ຈະມີແຕ່ຢູ່ໃນເຮົາໄຂ້ໄດ້ເດີ. ນັ້ນແຫຼະ ໄປ ໄອ້ບຸນຫຼອດ ລ້າງຕີນລູກ ເບິ່ງ ລ້າງແລ້ວເນາະ ຢ່າລ້າງ ເບິ່ງ ໄດ້ລະ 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 ໂອເຄ ລູກຊິຫຼິ້ນ ຫຼິ້ນເລີຍລູກ. ແລ້ວເຂົ້າເລື່ອງນ້ຳ ພວກນ້ອງອີ່ມແລ້ວບໍ່? ອີ່ມແລ້ວ ອີ່ມແລ້ວເນາະ. ເປັນບໍ່ ສາວລີ? ແລ້ວ ໂອເຄ ໂອ້ ເປັນແລ້ວເດນີ້. ອັນກົດນ້ຳມັນນະ ຊ່າງກົດລະ ອັນຫ້ອງນ້ຳນະ ຢາກ ອັນແບບເຮົາຖ່າຍກ່ອນນັ້ນນະ ລອງໄປເບິ່ງເດີ ອາດຊິບອກໝົດທຸກຄົນ. ນ້ອງມັນເປີດແລ້ວ ນ້ອງເປີດໄປແລ້ວເນີ. ເປີດ ອັນກ່ອນຊິຂີ້ ກ່ອນຊິຍ່ຽວເຮັດຈັ່ງໃດ? ໂອເຄ ແລ້ວ ອັນນີ້ຄັນບໍ່ມີນີ້ເຮັດອັນນີ້ເນາະ. ໂອ້ ສະຫຼາດ. ແລ້ວອັນລ້າງກົ້ນຫັ້ນ ເອົາຕົວນີ້ບີບຕົວນີ້ໃສ່ເລີຍເດີ ຊ່າງບໍ່? ເອົາ ເປັນແລ້ວຊັ້ນນະ. ໂອ້ ພີ່ນ້ອງເອີຍ ເປັນແລ້ວ ບໍ່ຢ້ານແລ້ວຊັ້ນນະ ນັ້ນເດ້. ນຶກອາບນ້ຳ. ໂອ້ ເທີອ້າຍບຸນຫຼອດຂ້ອຍນີ້ ແລ້ວເຮົາໄຂ້ຢາສອງມື້ແລ້ວ ເຮົາຊິໄດ້ໄປອັນນັ້ນ ໄປຫາອ້າຍສັກຈຶກເດ້. ໄປລູກ ມື້ຄືນເຮືອ ນີ້ລູກ ລົດນີ້ລູກ ເອົາໄວ້ລຸ່ມແມ່ ຫຼິ້ນລຸ່ມ ຢູ່ລຸ່ມ. ໂອ້ ໄປຫຼິ້ນຢູ່ເທິງມັນກໍລົ້ມເນາະ ລົດນະເນາະ ມັນເປື້ອນ. ປະໄວ້ນີ້ ນີ້ ຢືນ ນັ້ນນີ້ ໂອ້ ນັ້ນ ໂອ້ ແນ່ ຍິ້ມເລີຍ. ພີ່ນ້ອງເອີຍເນາະ. ສາວລີກິນເຂົ້າອີ່ມແລ້ວບໍ່? ອີ່ມແລ້ວ. ພາກັນນອນ. ມີຫຍັງລະ ອັນນັ້ນເດີ ເອີ້ນສະອາຍອາຍຸໝໍ່ໆນີ້. ອ້າຍນອນກ່ອນ ເບິ່ງ ອ້າຍຊິບອກເຮົາອັດລັອກ ແລ້ວກະລັອກໃຫ້ອ້າຍເດີ. ໂຍມມາເລີຍ ອັດເລີຍ ໂຍມມາເລີຍ ອັດເລີຍ. ໂອ້ ກະແຈນີ້ໄດ້ມ້ຽນໄວ້ເຂົາເຈົ້າ ພີ່ນ້ອງ ຢ້ານມັນ ອ້າວ ໂອ້ ຍັງຣີໂມດ ລືມ ລືມ ລືມ. ຄືໄຂບໍ່ໄດ້. ໂຍ ອັດເລີຍນ້ອງ. ແລ້ວອັນນີ້ນີ້ ຄັນເຫຼື້ອມຕານີ້ ພວກນ້ອງມາປິດຕົວນີ້ເດີ. ນີ້ ຕົວນີ້ ບໍ່ແມ່ນ ອັນນີ້ ແລ້ວອັນອື່ນບໍ່ຖ້າປິດ ປິດແຕ່ຕົວນີ້ອັນດຽວເດີ. ນີ້ ລອງປິດເບິ່ງດູ. ຮູ້ ນ້ອງກໍຮູ້. ໂອເຄ ເອົາ ແມ່ນລະ. ຢູ່ຈຳໆ. ໂອເຄ ຖືກລະ ບາດນີ້ ພາກັນນອນເດີ. ນອນເລີຍເນາະ ໄປກັບມັນບ່າວບຸນນຳບາດນີ້. ອ້າວ ຂຶ້ນມາທາງນັ້ນເດ້ເນາະ ມາທາງນີ້. ໂອເຄ. ໂອ້ ພີ່ນ້ອງ ສ່ຳຖືກເດ້ ຕຽງດຽວຕຽງຄູ່ ພີ່ນ້ອງເອີຍ. ໂອ້ ບໍ່ຊິຮູ້ມາກ່ອນເດ້ນີ້ ບໍ່ຊິຮູ້ມາກ່ອນຊ້ຳ. ໂອ້ ມັນກໍລືມກະແຈທາງນອກຊຳພໍ ຖອດບໍ່ໄດ້. ໂອ້ ໂອເຄ ບາດນີ້ ຄິດຮອດນ້ອງນົກເດ້ພີ່ນ້ອງເອີຍ. ຄິດຮອດນ້ອງນົກ ຄິດຮອດບຸນມີພີ່ນ້ອງ. 25 ໂອເຄ ໃສ່ຊະ. ເຊິ່ງຫ້ອງນ້ຳມີນ້ຳອຸ່ນ. ໂອເຄ ພີ່ນ້ອງເອີຍ ສະອາດເນາະ. ອັນນີ້ເດ້ພີ່ນ້ອງເອີຍ ກ່ອນຊິພັກເຮົາຕ້ອງໄດ້ເຊັກເບິ່ງບ່ອນຢູ່ບ່ອນນອນ. ອັນນີ້ແມ່ນລະຫັດໄວຟາຍ. ຖືວ່າຈັ່ງຊັ້ນລະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ. ອາບນ້ຳອາບໃນແລ້ວກໍຊິໄດ້ນອນກັນພີ່ນ້ອງເນາະ. ພົບກັນໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.